ເຮົານີ້ ຢືນເອົາມັກເອົາຜົນ ກໍໃຫ້ເຫັນວ່າມັກຜົນພາຢືນ ຢືນເພື່ອຄວາມຫຼຸດຄວາມພົ້ນ ເພື່ອໃຫ້ທາດໃຫ້ຂັນປັບ ເພື່ອໃຫ້ທຸກພາກສ່ວນເຂົ້າຫາກັນ ຫາຍໃຈເຂົ້າອອກ ຮອດພື້ນຕີນຂຶ້ນໃສ່ສະໝອງນີ້ ເຮົານັບໄດ້ເອົາ 20 ຄັ້ງ ຈາກ 20 ຄັ້ງແລ້ວ ເຮົາກໍຫາຍໃຈເຂົ້າອອກປົກກະຕິ ເບິ່ງລົມຫາຍໃຈເຂົ້າອອກປົກກະຕິ ໃຫ້ຮູ້ສຶກຕົວທົ່ວພ້ອມ ຮູ້ສຶກຕົວທົ່ວເຖິງຫັ້ນແຫຼະ ຮູ້ສຶກເຂົ້າໄປ. ເຮົາຢາກພິຈາລະນາຮ່າງກາຍ ເຮົາກໍພິຈາລະນາ ຖ້າບໍ່ຢາກພິຈາລະນາກໍເບິ່ງລົມ ມັນຊິມີອາການເກີດຂຶ້ນແນວໃດ ເບິ່ງຄວາມປ່ຽນແປງແນວໃດ ເບິ່ງທາງໃນເຮົາເຄື່ອນເນາະ ມັນມີການເຄື່ອນ ມັນຊິເກີດບິ້ງແນວໃດ ມັນມີແຕ່ມັນເຄື່ອນ ມັນບິ້ງ ມັນແລ່ນ ມັນມີແນວໃດ ຫຼືວ່າມັນເຢັນ ມັນເປັນອັນໃດ. ຍານຂອງເຮົາ ຄັນເຂົາເຊື່ອມຕໍ່ເຂົ້າຫາກັນໄດ້ ແລ້ວເຂົາກໍມີໜ້າທີ່ຂອງເຂົາ. ຍານເກົ່າກັບຍານໃໝ່ເຂົາເຂົ້າຫາກັນ ເຂົາເຂົ້າມາປະສານສົມທົບກັນ ມີການຊ່ວຍເຫຼືອກັນ ມີການພົວພັນກັນ ມີການຂັບເຄື່ອນຊ່ວຍກັນ ກໍມີການບອກສອນກັນ ຄືຄົນເຮົາທາງນອກນີ້ແຫຼະ ມີການບອກການສອນກັນ ທຳຄວາມເຂົ້າໃຈນຳກັນ ເຂົາກໍຮູ້ຈັກຊ່ວຍເຫຼືອກັນ. ເຮົາບໍ່ໄດ້ຍິນສຽງດອກ ແຕ່ເຮົາເປັນຜູ້ຮູ້ ຜູ້ເຫັນ ຜູ້ຕາມເບິ່ງ. ຄັນນຶກເຂົ້າໄປໄດ້ ນຶກເຂົ້າໄປຖາມຄືແມ່ພະ ເຮົາກໍຊິຮູ້ເລື່ອງລາວຂອງເຂົາ ຮູ້ເລື່ອງລາວທາງໃນເຮົາເອງ. ເຮົານຶກເຂົ້າໄປຖາມບໍ່ໄດ້ ເຮົາກໍເບິ່ງ ເບິ່ງ ບໍ່ໃຫ້ໄປຍຶດໄປຕິດ ບໍ່ໃຫ້ຍິນດີຍິນຮ້າຍ ບໍ່ໃຫ້ເຮົາໄປຂ້ອງໄປຄາ ອັນໃດມັນເກີດໃຫ້ເຮົາເຫັນ ໃຫ້ເຮົາເປັນຜູ້ເຫັນ ຜູ້ເບິ່ງ ແລ້ວກໍແລ້ວໄປ ເສີຍໄປ. ຄັນມັນເກີດທາງບໍ່ດີ ເຮົາກໍເຂັ້ມແຂງໃສ່ ເກີດທາງດີກໍບໍ່ຕ້ອງໄປຍຶດ ໄປຫຼົງໄຫຼ ໄປພໍໃຈ ໄປຍຶດໄປຕິດ. ເຫັນວ່າເລື່ອງທາດຂັນເຮົາມີຄວາມປ່ຽນແປງ ແບບນີ້ຜູ້ຝຶກຜູ້ປະຕິບັດຈັ່ງຊິໄປໄດ້ໄກ ຈັ່ງຊິບໍ່ໄດ້ກັບມາເກີດອີກ. ຢ່າຄອງເວລາເດີ ຢູ່ກັບລົມຫາຍໃຈແບບຕັ້ງໃຈ ບໍ່ຕ້ອງຄອງເວລາ ມັນຊິຄືເວລາຍາວອອກ ໃຫ້ເຮົານຶກເຂົ້າໃສ່ລົມຫາຍໃຈເຮົາ ຮູ້ສຶກຮູ້ຕາມລົມເຂົ້າລົມອອກ ຫຼືວ່າພິຈາລະນາຮ່າງກາຍຂອງເຮົາ. ເຮົາກໍພິຈາລະນາເບິ່ງ ມີຜົມມາຢ່ອງຢູ່ຫົວ ມີຂົນທົ່ວໂຕ ມີເລັບພໍໄດ້ຄວັກໄດ້ເກົາ ມີແຂ້ວພໍໄດ້ຫຍ້ຳ ມີໜັງຫຸ້ມຫໍ່ ມີຄວາມສວຍຄວາມງາມຕາມທຳມະຊາດ. ອັນນີ້ເນາະທຳມະຊາດ ໃນທີ່ສຸດນີ້ ທຳມະຊາດນີ້ກໍປ່ຽນແປງໄປຕາມວັນເວລາ ປ່ຽນແປງໄປສູ່ຄວາມແກ່ ຄວາມຕາຍ. ລົມຫາຍໃຈບໍ່ເຂົ້າບໍ່ອອກເປັນຜູ້ຕາຍ ເປັນຂອນສົບ ພໍເປື່ອຍເນົ່າແລ້ວກໍເປັນຊາກສົບ ພໍເອົາໄປເຜົານີ້ ກະໂຫຼກນີ້ ຕົນໂຕເຮົານີ້ຈາກໄປ ໝົດໄປ ຮູບປັ້ນໂຕນີ້ຫັກພັງທະລາຍລົງ ບໍ່ຄືເກົ່າ. ທີ່ສຸດໄດ້ໄປສູ່ດິນ ແລ້ວກໍເປັນດິນ ບໍ່ມີໂຕຄົນ ບໍ່ມີຕົນໂຕຄືເກົ່າ. ຄັນມີອາການງ່ວງນອນກໍກັ້ນໃຈໄວ້ອີກ. ກັບມາເອົາຂັ້ນຕອນທີ 1 ເພາະວ່າຂັ້ນຕອນທີ 1 ນີ້ເຮົາກັ້ນໃຈ ຈົນທົນບໍ່ໄຫວ ເຮົາຈຶ່ງປ່ອຍລົມອອກ ເພາະວ່າເຮົານຶກລົງໄປນີ້ ໜຶ່ງ ຮູ້ຕາມລົມຫາຍໃຈລົງໄປເນາະ ຮູ້ຕາມລົມລົງໄປ. ສອງ ນຶກຢູ່ພື້ນຕີນ ຮູ້ຕາມຢູ່ພື້ນຕີນ. ສາມ ປ່ອຍລົມຂຶ້ນມາ ຮອດຫົວເຈົ້າຂອງ ຮອດທີ່ຫົວ. ສີ່ ນຶກຢູ່ໃນຫົວ. ຫ້າ ປ່ອຍອອກທາງຫຼັງ. ຂັ້ນຕອນທີໜຶ່ງ ເຮົາຜ່ານຍັງບໍ່ທັນໄດ້ ກັບມາອີກ ມັນງ່ວງ ເກີດງ່ວງເຫງົາຫາວນອນ ເກີດເຜີເກີດລອຍໄປ. ຄັນເຮົາຜ່ານຂັ້ນຕອນທີໜຶ່ງ ເຮົາມາຢູ່ໃນຂັ້ນຕອນທີສອງ ເບິ່ງລົມຫາຍໃຈເຂົ້າ ເບິ່ງລົມຫາຍໃຈອອກ. ເຮົາຈະພິຈາລະນາຮ່າງກາຍ ກໍພິຈາລະນາເຂົ້າໄປ. ໂອ້ ຄົນນີ້ເປັນຮູເປັນຮູເນາະ. ມີຮູທາງຕາ ມີຮູທາງຫູ ມີຮູທາງຫຼັງ ມີຮູທາງປາກ ມີຮູທາງກົ້ນ ມີຮູທາງອະໄວຍະວະ ມີຮູທາງຂຸມຂົນ. ມີຫຼາຍຮູເລີຍ ໄຫຼອອກມາ ເປັນຈັ່ງຊີ້ເນາະ. ຄັນບໍ່ອອກກໍຕັນເລີຍ ມີບັນຫາອີກ. ຕ້ອງເອົາຄວາມເຂົ້າໃຈໃຫ້ໄດ້ເນາະ. ແລ້ວກໍເບິ່ງເຂົ້າໄປອີກ ບ່ອນໃດວ່າສະອາດ ບ່ອນໃດວ່າງາມ. ບ່ອນທີໜຶ່ງ ມີແຕ່ຂີ້ອະຍະ ຢູ່ໃນໄສ້ໃນພຸງເຈົ້າຂອງ. ບ່ອນທີສອງນີ້ ໄຄແນ່ເນາະ ມັນຍັງໃໝ່ ຢູ່ໃນກະເພາະນະ. ບ່ອນທີໜຶ່ງຢູ່ໃນໄສ້ນະ ບ່ອນທີສອງຢູ່ໃນກະເພາະ. ເບິ່ງເຂົ້າໄປອີກ ມັນບໍ່ມີບ່ອນໃດ. ເບິ່ງເຂົ້າໄປ ມີແຕ່ຂອງເສດ ຂອງຄ້າງ ຂອງຊິຖ່າຍເທອອກມາ. ຂີ້ຫຼາຍ ຂີ້ຢູ່ໃນໂຕເຮົານີ້ ຂີ້ກຽດ ຂີ້ຄ້ານ ຂີ້ໂມໂຫໂທສະ ຂີ້ຮ້າຍ ຂີ້ຫຶນ ມັນຫຼາຍຂີ້ ຂີ້ອິດສາ ຂີ້ຄຽດ ຂີ້ແຄ້ນ. ໂອ້ຍ ຂີ້ໂຕນີ້ແນມບໍ່ເຫັນ ແຕ່ມັນຄອບງຳເຮົາໄດ້ ມັນທຳລາຍເຮົາໄດ້ ມັນເປັນພິດເປັນໄພໃຫຍ່. ຂີ້ຕົວະ ຂີ້ຫຼອກ ຂີ້ລວງ ຂີ້ລັກນີ້ນະ ຂີ້ລັກມັກສົກນີ້ ຂີ້ຂະໂມຍເນາະ ຂີ້ຫົວຂະໂມຍເນາະ ຂີ້ໂລບນະ. ໂອ້ຍ ຄົນຂີ້ໂລບນະ ໃຫ້ເບິ່ງຄັກໆເດີ ຂີ້ໂຕນີ້ນະ ຂີ້ໂຕນີ້ ໂອ້ຍ ອັນຕະລາຍ. ເຮົາຊິໄປວ່າແຕ່ຂີ້ໃນລຳໄສ້ບໍ່ແມ່ນນະ ແມ່ພາເອງກໍຍັງຊັດໄປຫາລຳໄສ້ ແຕ່ທາງໃນທຳມະຊາດຮູ້ແມ່ພາວ່າບໍ່ແມ່ນ. ຢາກໃຫ້ເຫັນຂີ້ໂຕນີ້ ຂີ້ຫ້າຂີ້ໂຕນີ້ ຂີ້ໃຫຍ່ໆ ຕາແນມເຫັນນີ້. ເຮົາແນມເຫັນຂີ້ຕາ ຂີ້ຫູ ຂີ້ດັງ ຂີ້ໄຂ່ ມີສີ່ຂີ້ເນາະ ຂີ້ຕາແນມເຫັນນີ້ ຂີ້ຕາ ຂີ້ຫູ ຂີ້ດັງ ຂີ້ແຂ້ວ ຂີ້ໄຂ່ນະ ຊຸມນີ້ເຮົາແນມເຫັນເດ້ ຄັນຢູ່ໃນທ້ອງແນມບໍ່ເຫັນເດ້ ຊຸມໃນເຂົ້າໄປຢູ່ໃນທ້ອງນີ້ແນມບໍ່ເຫັນ. ເຫັນພວກນີ້ກໍຍັງບໍ່ເປັນຕາຍນະ ເອົາ ບໍ່ລ້າງໜ້າສາມມື້ເບິ່ງ ໂອ້ ຄັນໄປເຈັບຕາແດ່ນີ້ເຕັມເລີຍ. ຫຼັງເຮົາກໍບໍ່ຕ້ອງອະນາໄມເບິ່ງຈັກ 5 ວັນ. ຫູນີ້ຄັນເຫິງບໍ່ອະນາໄມກໍອັ້ນເປັນກ້ອນເລີຍ ຈັກມັນມາແຕ່ໃສ. ຂີ້ບໍ່ເປັນຕາເນາະ ຂີ້ຕາ ຂີ້ຫູ ຂີ້ດັງ ຂີ້ແຂ້ວ ໂອ້ຍ ສີ່ຂີ້ໂຕນີ້ໜັກ. ຂີ້ໄຂ່ນີ້ກໍພໍໄຫວນີ້ເນາະ ໂຕສີ່ຂີ້ນີ້. ບັດນີ້ຂີ້ໃນໆກໍຍັງມີຫຼາຍຂີ້ນະ ໄຕ່ອອກມາຕາມອະໄວຍະວະ. ອັນນີ້ຂີ້ຄັກໆ ຄືເສດອາຫານ ຂີ້ຄັກໆ ໂຕນັ້ນ ກິນແລ້ວກໍເປັນອາຫານໃໝ່ ນານໄປກໍເປັນອາຫານເກົ່າ ຕໍ່ໄປກໍເປັນຂີ້ອອກມາ. ບັດນີ້ເບິ່ງກັນເບິ່ງ ຊິໄປຍຶດໝັ້ນຖືໝັ້ນເອົາພິລຶກພິໂລຫຼາຍ ອັນຈະແມ່ນໄຫ້ແມ່ນຮ້ອງນຳກັນ ຈະແມ່ນທຸກນຳກັນ. ເບິ່ງຄັກໆເບິ່ງ ໃຜເປັນໃຜ ທັງໝົດນີ້ຜູ້ເປັນອາຫານ ຜູ້ເປັນອາຫານ.